ສະບາຍດີເນາະ, ຄລິບນີ້ກໍຊິມາສອນໃນເລື່ອງການລົງວິດີໂອ. ກ່ອນອື່ນກໍໃຫ້ທຸກຄົນເຂົ້າມານີ້ ກຽມມານີ້ ກຽມຕົວນີ້. ອັນທີໜຶ່ງໃຫ້ທຸກຄົນໄປໂຫຼດເອົາວິນໂດຕົວນີ້ ວິນໂດທີ່ຕ້ອງການຊິລົງ. ແຕ່ໃນທີ່ນີ້ ຂ້ອຍຕ້ອງການລົງວິນໂດ 10. ສອງ ໃຫ້ທຸກຄົນກຽມ USB. ສາມ ໃຫ້ກຽມອັນນີ້ ໄປດາວໂຫຼດໂປຣແກຣມຕົວນີ້ມາ ໂປຣແກຣມ Rufus ຕົວນີ້ ເພື່ອເຮົາຈະໄດ້ບູດອັນນ່າ ໄຟລ໌ ISO ຂອງວິນໂດມາໃສ່ USB ຕົວນີ້. ກ່ອນອື່ນເບິດ ເຮົາຊິມາໂຫຼດວິນໂດກ່ອນ. ໃຫ້ທຸກຄົນເຂົ້າມານີ້ ແລ້ວກໍພິມຄຳວ່າ ວິນໂດ ນີ້ ວິນໂດ 10 ISO ດາວໂຫຼດຕົວນີ້ບາດໜຶ່ງ. ໃຫ້ທຸກຄົນເລືອກເອົາຕົວນີ້ ຕົວໜ້າທຳອິດເລີຍ ຂອງເບີ Microsoft ຕົວນີ້ ກັບບາດໜຶ່ງ. ໂອເຄ ເລື່ອນລົງມາ ໃຫ້ທຸກຄົນເລືອກເອົາຕົວນີ້ ໂຕດາວໂຫຼດທູນມາຕົວນີ້ ບາດໜຶ່ງ. ໂອເຄ ດາວໂຫຼດ ຖ້າບາດໜຶ່ງເນາະ. ຂ້ອຍເປັນຈັ່ງຊີ້ ເພາະວ່າຂ້ອຍມີໂປຣແກຣມຊ່ວຍດາວໂຫຼດ ໂປຣແກຣມທີ່ມີຊື່ວ່າ IDM ດາວໂຫຼດຫັ້ນນະ. ຖ້າບາດໜຶ່ງ. ໂອເຄ ໄດ້ແລ້ວເນາະ ອອກບາດນີ້. ເມື່ອດາວໂຫຼດໄດ້ແລ້ວ ເມື່ອດາວໂຫຼດສຳເລັດແລ້ວ ໃຫ້ທຸກຄົນເຂົ້າມານີ້ ແລ້ວກໍຊອກໂປຣແກຣມທີ່ເຮົາດາວໂຫຼດມາເມື່ອກີ້ນີ້. ເດ້ ໜ້າຕາມັນເປັນຈັ່ງຊີ້ ມັນຂຽນວ່າ Media Creation Creation T ຕົວນີ້ ໜ້າຕາມັນ. ຫຼັງຈາກດາວໂຫຼດແລ້ວ ໃຫ້ທຸກຄົນມາຄລິກໃສ່ນີ້ ແລ້ວເລື່ອນມາທີ່ດາວໂຫຼດນີ້ ຊອກໂປຣແກຣມທີ່ເຮົາດາວໂຫຼດມາເມື່ອກີ້ນີ້. ຄັນບໍ່ເຫັນຢູ່ນີ້ ໃຫ້ທຸກຄົນຄລິກໃສ່ນີ້ ມັນຂຽນວ່າໂປຣແກຣມຕົວນີ້ເດ້ ມັນຢູ່ນີ້ເດ້. ໂປຣແກຣມນີ້ມີຊື່ວ່າ Media Creation Tool ຕົວນີ້. ຫຼັງຈາກດາວໂຫຼດແລ້ວ ໃຫ້ທຸກຄົນຄລິກຂວາ ອີກບາດໜຶ່ງ ຄລິກຂວາ ດັບເບິນຄລິກກໍໄດ້ ຫຼືວ່າຊິຄລິກບ່ອນນີ້ກໍໄດ້ Run as Administrator ຕົວນີ້. ມັນຖາມວ່າຕ້ອງການອະນຸຍາດຕິດຕັ້ງບໍ່ ເຮົາກໍ Yes. ບາດໜຶ່ງ ເດ້ ຂຶ້ນມາເລີຍ. ບາດໜຶ່ງເນາະ. ເມື່ອເຂົ້າມາໜ້ານີ້ ມັນຖາມວ່າ ຖາມວ່າເຮົາຕ້ອງການຍອມຮັບຂໍ້ຕົກລົງຂອງມັນນະ ເຮົາກໍ accept ຍອມຮັບຕົວນີ້. ຖ້າບາດໜຶ່ງ. ໜ້ານີ້ມັນຖາມວ່າ What do you want to do? ຖາມວ່າຕ້ອງການອັບເກດ Windows 9 ບໍ່. ແຕ່ໃນທີ່ນີ້ເຮົາຊິສ້າງ ເຮົາເລືອກເອົາຕົວນີ້ ເອົາຕົວລຸ່ມນີ້ ເພາະວ່າເຮົາຊິສ້າງເປັນໄຟລ໌ ISO ໃສ່ USB ແລ້ວກໍຕິດຕັ້ງ Windows ເນາະ. ເລືອກເອົາຕົວນີ້ ຕົວລຸ່ມນີ້ Next. ຕົວນີ້ມັນໃຫ້ເລືອກວ່າເຮົາຊິໃສ່ USB ເລີຍບໍ່ ຫຼືວ່າຊິ ແຕ່ວ່າໃນກໍລະນີນີ້ຂ້ອຍຊິເລືອກເອົາຕົວລຸ່ມສຸດນີ້ ເພາະວ່າຂ້ອຍຊິເອົາໄຟລ໌ ISO ໄປໃສ່ຢູ່ໃນ USB ແລ້ວກໍຕິດຕັ້ງ Windows. ເລືອກຕົວນີ້ ລຸ່ມສຸດນີ້ ຕົວ Next. ໂອເຄ ໄດ້ແລ້ວເນາະ. ແລ້ວບັດນີ້ເຮົາກໍເລືອກວ່າເຮົາຊິເກັບໄຟລ໌ໄວ້ໃສ. ສົມມຸດວ່າຂ້ອຍຊິເກັບໄວ້ໃນ D ເນາະ ຂ້ອຍກໍປ່ຽນຊື່ກໍໄດ້ ຊິໃສ່ວ່າ iOS ດາວໂຫຼດ ເຊບ. ຂັ້ນຕອນດາວໂຫຼດກໍມີແຕ່ເທົ່ານີ້ນະທຸກຄົນ. ອັນນີ້ຂ້ອຍກໍຊິບໍ່ໂຫຼດເນາະ ເພາະວ່າອັນນີ້ຂ້ອຍເຮັດໃຫ້ເບິ່ງຊື່ໆ ເພາະວ່າ Windows 9 ຂ້ອຍກໍມີຢູ່ແລ້ວຫັ້ນນະ. ຫຼັງຈາກມັນດາວໂຫຼດເສັດຫັ້ນນະ ມັນຊິຖາມໃຫ້ finish ແລ້ວກໍກົດ finish. ແຕ່ວ່າໃນກໍລະນີຂ້ອຍຊິບໍ່ໂຫຼດ ຂ້ອຍຊິອອກເລີຍ ເພາະວ່າຂ້ອຍກໍມີ Windows 9 ຢູ່ແລ້ວ. ໂອເຄ ຫຼັງຈາກນັ້ນເຮົາມາໂຫຼດໂປຣແກມ Rufus ເນາະ. ຕົວນີ້ ພິມຄຳວ່າ Rufus ດາວໂຫຼດຕົວນີ້ ເລືອກເອົາຕົວທຳອິດເລີຍເນາະ ດາວໂຫຼດ Rufus 3.8 ຕົວນີ້ ແລ້ວກໍໃຜຢາກອ່ານກໍອ່ານໄດ້ນະ ແຕ່ວ່າຂ້ອຍຊິບໍ່ອ່ານ ຢູ່ທີ່ນີ້ ບາດໜຶ່ງຕົວນີ້. ໂອເຄ ມັນເດັ້ງຂຶ້ນໜ້ານີ້ ເພາະວ່າຂ້ອຍໃຊ້ໂປຣແກມຊ່ວຍດາວໂຫຼດໂປຣແກມ IDM. ຄັນຜູ້ໃດໃຊ້ໂປຣແກມຕົວນີ້ ມັນກໍຈະເດັ້ງຂຶ້ນໜ້າຊີ້ລະ. ແຕ່ໃນກໍລະນີຂ້ອຍຊິບໍ່ ເພາະວ່າຂ້ອຍເຮັດໃຫ້ທຸກຄົນເບິ່ງຊື່ໆ ເພາະວ່າຕົວເກົ່າຂ້ອຍກໍມີຢູ່ແລ້ວນະ. ຂ້ອຍກໍຊິ close ອອກເລີຍ ຍົກເລີກ. ໂອເຄ ຫຼັງຈາກດາວໂຫຼດໂປຣແກມ Rufus ມາແລ້ວ ໃຫ້ທຸກຄົນ ເອົານີ້ກໍໄດ້ເນາະ ເຂົ້າດາວໂຫຼດນີ້ແລ້ວກໍຄົ້ນຫາ ຂຽນວ່າ Rufus ເນາະ ເດ້ ແລ້ວກໍຄລິກຂວາໃສ່ມັນ ເລືອກເອົາຕົວນີ້ Run as Administrator ຕົວນີ້ ມັນຕ້ອງການເປີດບໍ່ ແລ້ວກໍ Yes ເຫັນບໍ່? ກະບໍ່ໄດ້ຍາກດອກ. ໂອເຄເນາະທຸກຄົນ ເມື່ອທຸກຄົນໄດ້ໂປຣແກມຕົວນີ້ມາແລ້ວ ໂປຣແກມ Rufus ຕົວນີ້ນະທຸກຄົນ ໃຫ້ທຸກຄົນດັບເບິນຄລິກໃສ່ມັນ Yes. ຫຼັງຈາກນັ້ນໃຫ້ທຸກຄົນສຽບ USB ໃສ່ຄອມພິວເຕີ ແລ້ວ USB ຈະມາຢູ່ນີ້ອັດຕະໂນມັດ. ແນະນຳວ່າ USB ຕ້ອງບໍ່ມີຂໍ້ມູນສຳຄັນ. ຖ້າຫາກວ່າ USB ມີຂໍ້ມູນສຳຄັນ ຂໍ້ມູນຊິຫາຍເບິດ. ເມື່ອເຮົາສຽບ USB ເຂົ້າແລ້ວ ມາບ່ອນນີ້ selection ຕົວນີ້ ເພາະວ່າເຮົາຊິໄປເອົາ Windows ຢູ່ບ່ອນນີ້ ບ່ອນໜຶ່ງ. ທຸກຄົນຕ້ອງຊອກວ່າທຸກຄົນເອົາ Windows ໄປໃສ Windows ເຮົາໂຫຼດມາເມື່ອກີ້ຫັ້ນນະ. ໃນທີ່ນີ້ຂ້ອຍເກັບ Windows ຂ້ອຍໄວ້ຢູ່ຊ່ອງ D ເນາະ ຕົວນີ້ ເຫັນບໍ່ທຸກຄົນ? ຕົວນີ້ ເບີ 1 ຕົວນີ້ມັນ Windows ທີ່ແຕກມາແລ້ວ ມັນເປັນໄຟລ໌ ISO ມັນສາມາດລົງ Windows ໄດ້. ຖ້າບໍ່ແມ່ນໄຟລ໌ ISO ມັນບໍ່ສາມາດລົງ Windows ໄດ້ນະ ຕົວນີ້. ແລ້ວເຮົາກໍ Open ໂອເຄ. ຢູ່ບ່ອນນີ້ MBR ນີ້ແມ່ນສ່ວນຫຼາຍມັນຈະເປັນຄອມພິວເຕີທີ່ລຸ້ນເກົ່າ ສ່ວນ GPT ມັນຈະເປັນຄອມພິວເຕີລຸ້ນໃໝ່. ໃນທີ່ນີ້ຂ້ອຍຊິລອງເອົາ MBR ຊະ. ຫຼັງຈາກນັ້ນ ເມື່ອເຮົາກຳນົດຄ່າມັນໝົດແລ້ວ ເຮົາກໍ Start ບາດນີ້. ເມື່ອເຮົາໂອເຄປຶບ ໄຟລ໌ທັງໝົດ ຂໍ້ມູນທັງໝົດທີ່ຢູ່ໃນ USB ຊິຫາຍເບິດ ເຮົາກໍໂອເຄເລີຍ. ໂອເຄ ຫຼັງຈາກນັ້ນໃຫ້ຄົນຖ້າປະມານ 20-30 ນາທີ. ດາວໂຫຼດແລ້ວ ໃຫ້ທຸກຄົນປິດໄປເລີຍນະນີ້ ເລີຍ. ເຮົາມາຄລິກເບິ່ງ USB ນີ້ USB ນີ້ ຊິເຫັນໜ້າຕາຈັ່ງຊີ້ ຖືວ່າໄດ້ລະ. ໂອເຄ ຫຼັງຈາກໄດ້ຕົວນີ້ແລ້ວ ຂ້ອຍກໍຊິເອົາ USB ແລ້ວກໍສຽບໃສ່ເຄື່ອງໃໝ່ ເຄື່ອງທີ່ຂ້ອຍຊິລົງຫັ້ນນະ. ຂ້ອຍກໍຖອດເລີຍເນາະ. ໂອເຄ ຫຼັງຈາກທີ່ຂ້ອຍຖອດ USB ແລ້ວ ຂ້ອຍກໍຊິເອົາ USB ຕົວນີ້ມາສຽບໃສ່ເຄື່ອງທີ່ເຮົາຊິລົງ. ສຽບເລີຍເນາະ. ສຽບເປັນທີ່ຮຽບຮ້ອຍແລ້ວບັດນີ້. ຫຼັງຈາກສຽບແລ້ວແລ້ວ ໃຫ້ທຸກຄົນມາທີ່ປຸ່ມ Start ນີ້ ປຸ່ມຕົວນີ້ ແລ້ວກໍເລືອກທີ່ Restart. ກໍລະນີນີ້ເວລາ ໃນກໍລະນີນີ້ ເມື່ອເຮົາ Restart ປຶບ ມັນສະແດງເປັນໜ້າໃໝ່ ໃຫ້ເຮົາກົດ F1 ຫຼື F2 ເຊິ່ງແຕ່ລະໜ່ວຍຄອມຂອງແຕ່ລະໜ່ວຍມັນກໍຊິບໍ່ຄືກັນເນາະ. ບາງເຄື່ອງກໍ F1 F2 F10 ຫຼື Del. ແຕ່ຂັ້ນຕອນນີ້ໃຫ້ທຸກຄົນເອົາໄປສຶກສາເອົາເອງເນາະ ເພາະວ່າຄອມຂອງແຕ່ລະເຄື່ອງມັນຊິບໍ່ຄືກັນ. ແຕ່ໃນທີ່ນີ້ຂອງຂ້ອຍ ຂ້ອຍຊິກົດ F10 ກົດລວດໆ ໄວໆ ບາດດຽວ ກົດລວດໆ ຈົນກວ່າມັນຊິໄດ້. ຂ້ອຍກໍເລີ່ມເລີຍເນາະ. ກົດບາດນີ້ ກົດແລ້ວເນາະ ກົດ ກົດ F10 ກົດລວດໆ ຈົນວ່າຊິໄດ້. ໂອເຄ ໄດ້ແລ້ວບາດນີ້ນະ. ເມື່ອມັນເດ້ງໜ້ານີ້ສະແດງວ່າມັນໄດ້ແລ້ວເນາະ. ໃຫ້ທຸກຄົນຖ້າບາດໜຶ່ງ. ກົດເລືອກບາດນີ້ Next Next ນີ້ ຄລິກໃສ່ນີ້ Install now ນີ້ ແລ້ວກໍຖ້າ ແປັບໜຶ່ງ. ໃຫ້ມັນເຊັດອັບເຄື່ອງກ່ອນ. ໂອເຄ ໜ້ານີ້ມັນຖາມວ່າເຮົາມີຄີວິນໂດບໍ່? ຄັນມີປ້ອນໃສ່ນີ້ ແຕ່ໃນກໍລະນີນີ້ເຮົາບໍ່ມີ ເຮົາຊິບໍ່ໃສ່ ກໍຊິຄລິກໃສ່ນີ້ I don't have product key ນີ້ ຄລິກທີໜຶ່ງ ແລ້ວກໍຄລິກໃສ່ນີ້ ໂອເຄ ໜ້ານີ້ມັນຊິໃຫ້ເຮົາເລືອກວ່າເຮົາໃຊ້ວິນໂດ ວິນໂດຫຍັງ ແຕ່ໃນກໍລະນີນີ້ຂ້ອຍຊິເອົາວິນໂດ 10 ໂຮມ. ຫຼັງຈາກເຮົາເລືອກແລ້ວ ເຮົາກໍຄລິກເນັກນີ້ ເມື່ອມັນເດັ້ງເຂົ້າມາໜ້ານີ້ ຄັນໃຜດູອ່ານກໍອ່ານເນາະ ແຕ່ວ່າຊິບໍ່ອ່ານ ຂີ້ຄ້ານອ່ານ ແລ້ວກໍເລືອກນີ້ I accept the license ນີ້ ໝາຍຄວາມວ່າເຮົາຊິຍອມຮັບຂໍ້ຕົກລົງຂອງວິນໂດ ອັນນັ້ນ ໄມໂຄຣຊອບຕົວນີ້ ຄລິກໃສ່ນີ້ເທື່ອໜຶ່ງ ແລ້ວກໍຄລິກໃສ່ເນັກນີ້ ໂອເຄ. ໂອເຄ ວັນນີ້ມັນຕ້ອງການໃຫ້ເຮົາແບ່ງພາທິຊັນ ຫຼືວ່າແບ່ງຮາດດິສ ແຕ່ໃນກໍລະນີນີ້ຂ້ອຍຊິບໍ່ແບ່ງເນາະ ເພາະວ່າຂ້ອຍຊິໄປແບ່ງທີຫຼັງກໍໄດ້ ຫຼັງຈາກເຮົາລົງວິນໂດແລ້ວ ເຮົາໄປແບ່ງທີຫຼັງກໍໄດ້ ຂ້ອຍກະເນັກເລີຍເນາະ. ເຮົາຊິເອົາພາສາຫຍັງ? ຂ້ອຍຊິເອົາ US ເລີຍ USA ແລ້ວກໍ yes ໄປເລີຍ. Do you also type with another keyboard layout? ໜ້ານີ້ ຄັນຜູ້ໃດຢາກແອັດຄີບອດເປັນພາສາໄທ ຫຼືພາສາລາວ ກໍເຂົ້າມານີ້ກໍໄດ້ນີ້ ແອັດແລ້ວນີ້. Which language do you want to use for your second keyboard layout? Do you also type with another keyboard layout? ແຕ່ວ່າຂ້ອຍຊິບໍ່ແອັດເນາະ ຂ້ອຍຊິເນັກເລີຍ ຂ້ອຍຊິບໍ່ເອົາພາສາອື່ນ ເນັກເລີຍ. ບອກໃຫ້ເຮົາເຊື່ອມຕໍ່ອິນເຕີເນັດ. Now let's get you connected to a network. ແຕ່ວ່າເຂົາບໍ່ມີ ຂ້ອຍຊິບໍ່ເຊື່ອມ. I don't have internet. Just so you know, connecting to a network now could save you some time later. ໜ້ານີ້ມັນໃຫ້ປ້ອນຊື່ຜູ້ໃຊ້. Type what you want to name your account. ເຮົາຊິໃສ່ຊື່ດູຊະ. ສົມມຸດວ່າເຮົາຊິໃສ່ຊື່ເດີຊະ. Okay, now type a password for your account. ລະຫັດນີ້ໃຜໃສ່ກໍໃສ່ເນາະ, ບໍ່ໃສ່ກໍໄດ້, ໃສ່ນຳຫຼັງກໍໄດ້, ບໍ່ໃສ່ກໍໄດ້ ເພື່ອບໍ່ ເວລາເຮົາລືມມັນຊິຍາກ. ແຕ່ວ່າຂ້ອຍຊິບໍ່ໃສ່, ຂ້ອຍຊິ next ເລີຍ ແລ້ວກໍຖ້າເບິ່ງໜຶ່ງ. Windows can save your spot in apps, files, and websites, so you can keep doing what you were doing even when you switch devices. Just choose Yes to sync your activities. ນີ້ກໍບໍ່ໄດ້ມີຫຍັງຫຼາຍນະ, ແລ້ວກໍ yes ຕົກລົງເລີຍ. ຖ້າເບິ່ງໜຶ່ງ. These are the settings Microsoft recommends. Go ahead and review them and select Accept when you're ready. ໜ້ານີ້ມັນໃຫ້ເລືອກຄວາມເປັນສ່ວນໂຕວ່າເຮົາຕ້ອງການຈະເປີດພວກນີ້ບໍ່? ບໍ່ເປີດກໍປິດໄວ້ເນາະ, ສົມມຸດວ່າເຮົາຊິປິດເດ້. ແຕ່ໃນກໍລະນີນີ້ຂ້ອຍຊິເປີດເບິດ, ຂ້ອຍກໍຍອມຮັບ accept ນີ້. ໂອເຄ ມາແລ້ວ. ຖ້າເບິ່ງໜຶ່ງ. ມັນບອກວ່າ "Don't turn off your computer." ໜ້ານີ້ບໍ່ຕ້ອງເຮັດຫຍັງ, ຖ້າຈົນກວ່າມັນຊິໄດ້ເອງ. ໂອເຄ. ຂັ້ນຕອນການລົງວິນໂດກະແລ້ວເບິດແລ້ວເນາະ.